ສະບາຍດີທຸກຄົນ ສະບາຍດີເນີເນາະ. ມື້ນີ້ເຮົາຈະພາທຸກຄົນໄປທ່ຽວບໍ່ຄຳເຊໂປນ ຫຼືວ່າບ່ອນທີ່ວ່າເຂົາຂຸດເອົາຄຳເນາະ ຢູ່ເມືອງວິລະບູລີ ແຂວງສະຫວັນນະເຂດເດີ ທີ່ວ່າເຮົາຈະໄປເບິ່ງວ່າເມືອງວິລະບູລີ ແລ້ວກະແຂວງສະຫວັນນະເຂດ ແລ້ວກະໄປເບິ່ງການເດີນທາງໄປບໍ່ຄຳເຊໂປນເນາະ. ບໍ່ຄຳເຊໂປນແມ່ນເຮົາຕ້ອງໄດ້ຂີ່ຍົນໄປເນາະ ຫຼືຂີ່ລົດໄປກໍໄດ້ເນາະ, ແຕ່ວ່າສ່ວນຫຼາຍເພິ່ນຈະຂີ່ຍົນເນາະ, ພະນັກງານສ່ວນຫຼາຍຈະຂີ່ຍົນ ເພາະວ່າການເດີນທາງປະຢັດເວລາເນາະ. ແລ້ວກະຕອນນີ້ເຮົາກໍຈະມຸ່ງໜ້າໄປ ກຽມຂຶ້ນລົດເພື່ອຈະມຸ່ງໜ້າໄປບໍ່ຄຳເນາະ. ເຮົາກໍມຸ່ງໜ້າເພື່ອຈະໄປຂຶ້ນລົດ ແລ້ວກໍໄປຂີ່ຍົນ ຍົນໃຫຍ່. ບັນຍາກາດ ມື້ນີ້ຢູ່ວຽງຈັນນັ້ນລົມໆຊະ ແຕ່ວ່າອາກາດຮ້ອນໆ. ອາຄານສາຍການບິນ. ເຮົາຕ້ອງໄດ້ຂີ່ລົດໄປເນາະ ເພາະວ່າເມື່ອກ່ອນແມ່ນເຮົາຂຶ້ນຍົນຢູ່ໃກ້ໆນີ້ເນາະ, ແຕ່ດຽວນີ້ສະກາຍເວທີ່ຈະບິນໄປບໍ່ຄຳເຊໂປນ ເພິ່ນໄປຈອດຢູ່ໃກ້ໆເບື້ອງສະໜາມບິນທະຫານພຸ້ນເນາະ. ສະນັ້ນເພິ່ນກໍເລີຍໄດ້ໃຫ້ຂີ່ລົດຕູ້ເພື່ອຈະຂຶ້ນໄປຫາລົດຢູ່ພຸ້ນເນາະ, ເພາະວ່າບໍ່ໄດ້ຍ່າງຜ່ານສະໜາມບິນໄດ້ຫັ້ນນະ. ເຮົາຈະຕ້ອງຂີ່ລົດຕູ້ເຂົ້າໄປເນາະ ເພື່ອໄປຫາເດີ່ນບິນສະກາຍເວເນາະ. ເດ້ ຍົນສະກາຍເວນ້ອຍສອງຄັນຢູ່ພີ້ແຫຼະ ທີ່ເຮົາຈະບິນໄປບໍ່ຄຳເຊໂປນ. ເພິ່ນຈະບິນເນາະ ແຕ່ວັນຈັນຮອດວັນສຸກເນາະ, ມື້ໜຶ່ງປະມານສາມສີ່ຖ້ຽວເນາະ ທີ່ຈະບິນໄປບິນມາ, ບິນແຕ່ເຊົ້າເພື່ອໄປຮັບຄົນພຸ້ນມາ ແລ້ວກໍບິນໄປບິນມາ ຈົນກວ່າຈະໝົດໂມງເນາະ. ຖ້ຽວສຸດທ້າຍກໍຄືກັບຈາກບໍ່ຄຳເຊໂປນປະມານ 4 ໂມງແລງເນາະ. ອັນນີ້ເຮົາກໍຈະມຸ່ງໜ້າຂຶ້ນລົດເນາະ, ບໍ່ແມ່ນຂຶ້ນລົດເລີຍ ມຸ່ງໜ້າຂຶ້ນຍົນເນາະ. ອັນນີ້ຍົນນະຈະເປັນຍົນນ້ອຍເນາະ, ຍົນປະມານ 18 ຫຼື 22 ທີ່ນັ່ງເນາະ, ບໍ່ແມ່ນຍົນໃຫຍ່ເນາະ. ແລ້ວມັນຍົນກໍສຽງດັງໆ ກໍບໍ່ຕ້ອງມີແນວອັດຫູເນາະ, ເພິ່ນຈະມີແນວອັດຫູໃຫ້, ຖ້າບໍ່ອັດຫູນີ້ຫູດັບເລີຍ. ເບິ່ງຄືຕົວຢ່າງມື້ນີ້ນະ ຫູດັບເລີຍເດ້. ແລ້ວເຮົາກໍກຽມມຸ່ງໜ້າຂຶ້ນຍົນເປັນທີ່ຮຽບຮ້ອຍແລ້ວເນາະ, ມຸ່ງໜ້າໄປ ກຽມຈະມຸ່ງໜ້າ ເພາະເພິ່ນຈະແລ່ນລັນເວສຸດຍາວຫັ້ນນະ ເພື່ອເຮົາຈະບິນໄປບໍ່ຄຳເຊໂປນເນາະ. ແຕ່ວ່າບັນຍາກາດຕອນຢູ່ນະຄອນຫຼວງວຽງຈັນຕອນນີ້ນະ ອາກາດຮ້ອນເນາະ, ຮ້ອນຫຼາຍນະຄອນຫຼວງວຽງຈັນນະ ດຽວນີ້ນະ ໝົດຍາມໜາວແລ້ວກະອາກາດຮ້ອນໆເນາະ. ອັນນີ້ແມ່ນຍົນກຳລັງຊິຂຶ້ນເນາະທຸກຄົນເນາະ, ກຽມແລ່ນຂຶ້ນ. ລານ້ອຍກໍມານັ່ງຢູ່ໃກ້ໆຜູ້ຂັບນີ້ແຫຼະເນາະ, ຕິດກັບຜູ້ຂັບເລີຍ ນັ່ງທາງໜ້າເລີຍ ນັ່ງກັບອ້າຍຂັບຍົນເລີຍຫັ້ນນະ. ເພາະວ່າຍົນນ້ອຍນີ້ມັນບ່ອນຂັບຍົນກັບຜູ້ໂດຍສານເນາະ ມັນຈະຕິດກັນເນາະ ຊັ້ນຊະ ໃກ້ໆກັນເລີຍເນາະ. ນີ້ກໍບັນຍາກາດກຽມຍົນກຽມທະຍານຂຶ້ນຟ້າແລ້ວນີ້ ຂຶ້ນຟ້າແລ້ວ. ດຽວເບິ່ງບັນຍາກາດການເດີນທາງຂອງເຮົາເດີ ນຳກັນເດີທຸກຄົນເດີ. ຕອນນີ້ກໍຂຶ້ນຍົນຂຶ້ນມາເຖິງທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ອັນນີ້ຈະໄປວຽກບໍ່ຄຳເຊໂປນເນາະ ຫຼາຍຮ້ອຍເທື່ອແລ້ວເນາະ ທີ່ວ່າໄປມານີ້ເນາະ, ເພາະວ່າ 10 ປາຍປີແລ້ວໄປວຽກບໍ່ຄຳເຊໂປນນີ້ນະ. ແຕ່ກໍຫາກໍຖ່າຍມາໃຫ້ເບິ່ງປະມານ 3-4 ປີຫຼັງ. ແຕ່ວ່າທຸກຄົນຖ້າວ່າຢາກເບິ່ງຄລິບຍ້ອນຫຼັງກໍໄປເບິ່ງໄດ້ເນາະ, ເພາະວ່າເມື່ອກ່ອນຖ່າຍໄປຖ່າຍມາເນາະ. ມື້ນີ້ກໍຫຼາຍຄົນຮຽກຮ້ອງຢາກເຫັນອີກ ກໍເລີຍຖ່າຍອີກເນາະ, ຖ່າຍອີກເບິ່ງຄັ້ງໜຶ່ງ ເພາະວ່າເຮົາຈະຖືກໄປປະຈຳການຢູ່ພຸ້ນອີກປະມານ 1 ອາທິດ 2 ອາທິດ ແລ້ວກໍຈະກັບເນາະ. ອັນນີ້ຈະຖ່າຍໃຫ້ເບິ່ງ ແລ້ວກໍຈະຖ່າຍມຸມບັນຍາກາດເສັ້ນທາງທີ່ວ່າຈະໄປຮອດບໍ່ຄຳເຊໂປນ ມັນຈະເປັນຈັ່ງໃດເນາະ. ເພາະວ່າບາງມື້ກໍອາກາດດີ ບາງມື້ກໍອາກາດບໍ່ດີຫັ້ນນະ. ແຕ່ວ່າບໍ່ຄຳເຊໂປນນັ້ນ ເປັນບໍ່ຄຳທີ່ວ່າໃຫຍ່ທີ່ສຸດໃນປະເທດລາວເລີຍກໍໄດ້ນັ້ນເນາະ, ເພາະມັນຢູ່ແຂວງສະຫວັນນະເຂດ ແລ້ວກໍຢູ່ເມືອງວິລະບູລີເດີເນາະ. ເມື່ອກ່ອນມັນຂຶ້ນກັບເມືອງເຊໂປນ ແຕ່ວ່າເພິ່ນແຍກອອກມາເປັນເມືອງວິລະບູລີເນາະ. ມັນຈະຂຶ້ນກັບເມືອງວິລະບູລີ ແລ້ວກໍເປັນເຂດທີ່ສຳປະທານທີ່ບໍ່ທີ່ໃຫຍ່ທີ່ສຸດ ເພາະວ່າ ເຮົາກໍເຄີຍໄປເຮັດມາ ເຮົາກໍເຄີຍເຮັດວຽກຢູ່ນີ້ປະມານ 10 ປາຍປີລະ ຂີ່ຍົນໄປຂີ່ຍົນມາຢູ່ນີ້ແຫຼະເນາະ ເພື່ອມາເຮັດວຽກກ່ຽວກັບວຽກມໍລະດົກ ວຽກຂຸດຄົ້ນວັດຖຸບູຮານເນາະ ເຮົາມາຊ່ວຍວຽກເພິ່ນຢູ່ນີ້ເນາະ ໄປໆມາໆຢູ່ຕະຫຼອດເວລາ ແລະ ບໍລິສັດເພິ່ນກໍມີສະຫວັດດີການດີເນາະທຸກຄົນເນາະ ແຕ່ຢູ່ເຂດເມືອງວິລະບູລີບໍ່ຄ່ອຍພັດທະນາປານໃດຫັ້ນນະ ເພາະວ່າຫຍັງ ເພາະວ່າ ກໍບໍ່ຮູ້ວ່າເພາະຫຍັງ ມີຫຼາຍໆເຫດການເນາະ ມີຫຼາຍໆສາເຫດຫັ້ນນະ ເສັ້ນທາງກໍຍັງບໍ່ໄດ້ດີເນາະ ທັງໆທີ່ເປັນເມືອງທີ່ວ່າມີບໍ່ຄຳ ແລ້ວກໍມີຄຳຫຼາຍທີ່ສຸດເນາະ ເພາະວ່າເມືອງວິລະບູລີເປັນເມືອງທີ່ວ່າມີຄຳຫຼາຍເລີຍນະ ຢູ່ໄຮ່ນາຕາກ້າ ບາງຄົນກໍຍັງມີແບບຢູ່ຮົ້ວຢູ່ສວນ ເຂົາເຈົ້າ ປະຊາຊົນບາງຄົນເຂົາກໍໄປບ້າງເອົາເອງຫັ້ນນະ ໄປບ້າງ ໄປຊອກ ໄປຫາເອົາເອງ ແບບພໍຍັງຊີບຕົວເອງເນາະ ແຕ່ວ່າລູກຫຼານພະນັກງານຢູ່ບໍ່ຄຳເຊໂປນ ສ່ວນຫຼາຍແມ່ນອັນຄົນເມືອງວິລະບູລີ ຫຼືວ່າຄົນແຂວງສະຫວັນນະເຂດເນາະ ທີ່ວ່າມາເຮັດວຽກນີ້ນະ ເດ ອັນນີ້ເນາະທຸກຄົນເນາະ ອັນນີ້ຈະແມ່ນໜອງເສື່ອມບໍ່ ແມ່ນບໍ່ ໂຕນີ້ໜອງເສື່ອມ ແມ່ນແລ້ວ ແມ່ນແລ້ວ ໜອງເສື່ອມນີ້ ເປັນຫຍັງຈຶ່ງຈື່ວ່າແມ່ນໜອງເສື່ອມ ເພາະວ່າຈື່ຫໍພິພິທະພັນນະ ໄມ້ທີ່ວ່າໃຫຍ່ທີ່ສຸດຫັ້ນນະ ເພາະວ່າເຄີຍໄປມາແລ້ວນີ້ ເປັນ ເພິ່ນເຮັດຢູ່ກາງແມ່ນ້ຳອັນໜອງເສື່ອມເນາະ ງາມຫຼາຍ ຜູ້ໃດທີ່ບໍ່ເຄີຍໄປ ໄປເບິ່ງເດີ ພິພິທະພັນໄມ້ງາມໆ ຕອນນີ້ຍັງ ກຳລັງຍັງບໍ່ພົ້ນເມືອງໄຊທານີອີກເດ້ນີ້ນະ ກຳລັງອອກຈາກເມືອງໄຊທານີ ເພື່ອຈະມຸ່ງໜ້າໄປລັດລາປ່າດົງ ເພື່ອຈະໄປເຖິງບໍ່ຄຳເຊໂປນເນາະ ການເດີນທາງແຕ່ບໍ່ຄຳເຊໂປນ ມັນຈະໃຊ້ເວລາຢູ່ປະມານ 1 ຊົ່ວໂມງກັບ 20 ນາທີເນາະ ເພື່ອເຮົາຈະມຸ່ງໜ້າໄປທາງນັ້ນຫັ້ນນະ ວ່າຊັ້ນຊະ ບັນຍາກາດຈະເປັນແນວໃດເນາະ ໄປເບິ່ງບັນຍາກາດຄ່າວໆນຳກັນເດີທຸກຄົນເດີ. ຂີ່ຍົນມາ ຂີ່ຍົນມາ ບໍ່ຮູ້ວ່າອັນນີ້ເປັນເຂື່ອນນ້ຳຫຍັງເນາະ ບໍ່ແນ່ໃຈ ບໍ່ແມ່ນເຂື່ອນນ້ຳເທີນບໍ່ ຫຼືເຂື່ອນນ້ຳຫຍັງ ອັນນີ້ເປັນເຂື່ອນໃຫຍ່ໆຢູ່ເດ້ ແຕ່ວ່າຂີ່ໄປຂີ່ມາຫຼາຍຮອບແລ້ວເນາະ ແຕ່ວ່າຍັງບໍ່ຮູ້ວ່າແມ່ນເຂື່ອນນ້ຳຫຍັງ ເພາະວ່າມັນໜ້າຈະແມ່ນຮອດແຂວງຄຳມ່ວນແລ້ວຫັ້ນນະ ຄິດວ່ານະ ຫຼືວ່າແມ່ນເຂື່ອນນ້ຳເທີນບໍ ບໍ່ແນ່ໃຈ ເພາະວ່ານ້ຳເທີນເຮົາກໍບໍ່ເຄີຍໄປຈັກເທື່ອເນາະ ກໍເລີຍບໍ່ຮູ້ວ່າແມ່ນອັນເຂື່ອນນ້ຳເທີນຫຼືບໍ່ຊີ້ນະ ແຖວນີ້ຫັ້ນນະ ເພາະວ່າມັນຈະມຸ່ງໜ້າເຂົ້າອັນ ຄິດວ່າໜ້າຈະແມ່ນອັນເຂດແຂວງຄຳມ່ວນວ່າຊັ້ນຊະ ເພາະວ່າມັນຈະ ດຽວຈັກໜ້ອຍກໍຮອດອັນແຖວອັນຫີນໜາມໜໍ່ແຫຼະ ແຖວເຂດທີ່ວ່າມີຫີນຫັ້ນນະ ມີຫີນແບບຫີນໜາມໜໍ່ເປັນຊ່ອງເປັນຊ່ອງ ແຕ່ບໍ່ຮູ້ວ່າແມ່ນເປັນເຂດທີ່ວ່າອັນ ເປັນມໍລະດົກໂລກບໍ່ ບໍ່ແນ່ໃຈເນາະ ເພາະວ່າຍັງບໍ່ເຄີຍໄປອັນແຂວງຄຳມ່ວນຈັກເທື່ອຫັ້ນນະ. ແຕ່ວ່າມັນຢູ່ໃກ້ອັນເຂດບ່ອນພໍ່ແມ່ປະຊາຊົນເຮັດໄຮ່ເຮັດນາຢູ່ເດ້. ບໍ່ແນ່ໃຈວ່າມັນແມ່ນອັນເຂື່ອນນ້ຳອີ່ຫຍັງຊັ້ນເນາະ. ຜູ້ໃດຮູ້ວ່າແມ່ນເຂື່ອນນ້ຳອີ່ຫຍັງ ຄອມເມັນມາບອກແດ່ເດີເນາະ. ຕອນນີ້ເນາະ ໂຊເຟີຍົນເພິ່ນກະລົດລະດັບຄວາມຕ່ຳລົງ ເພື່ອຈະມຸ່ງໜ້າລົງເຂດສຳປະທານບໍ່ຄຳເຊໂປນເນາະ. ແຖວນີ້ຈະແມ່ນເມືອງວິລະບູລີແລ້ວເດີທຸກຄົນເດີ ເພາະວ່າຈື່ແຖວນີ້ຈະເປັນອັນ ຫຍັບໄປອີກໄປໜ້ອຍໜຶ່ງກໍຈະເປັນເຫັນອັນພະທາດນາງລາວເນາະ. ອັນນີ້ຈະເປັນເຂດທີ່ອັນເມືອງວິລະບູລີ ແຂວງສະຫວັນນະເຂດແລ້ວເນາະ ເພາະວ່າເຮົາກຽມລົດລະດັບລົງເພື່ອຈະມຸ່ງໜ້າລົງສູ່ສະໜາມບິນບໍ່ຄຳເຊໂປນເນາະ. ແຕ່ວ່າອາກາດບໍ່ດີມື້ນີ້ນະ ແບບມີເມກມີໝອກຫຼາຍເນາະ ຢູ່ເທິງພຸ້ນເນາະ. ແຕ່ວ່າໃກ້ຈະຮອດບໍ່ຄຳແລ້ວ ອາກາດ ໂອ້ຍ ເໜັງແທ້ ຍົນເໜັງແທ້ເໜັງວ່າເນາະມື້ນີ້ເນາະ ຈົນວ່າເກືອບເມົາຍົນເລີຍມື້ນີ້ນະ. ອາກາດອັນບໍ່ຄ່ອຍດີປານໃດ ຢູ່ໃນເຂດສຳປະທານແຖວນີ້ຫັ້ນນະ. ອັນນີ້ຈະເປັນເຂດໄຮ່ນາຕາກ້າພໍ່ແມ່ປະຊາຊົນ ເພາະວ່າເປັນເຂດທີ່ເມືອງວິລະບູລີ ແຖວນີ້ເຂດເມືອງວິລະບູລີຈະເປັນອັນເສັ້ນທາງແດງຢູ່ສ່ວນຫຼາຍເນາະ ແຕ່ວ່າຈະເປັນເສັ້ນທາງປູຢາງ ຫຼືວ່າປູຄອນກຣີດ ກະແຖວໃນເມືອງວິລະໜ້ອຍໜຶ່ງເນາະ. ເດ ເຂົ້າສູ່ບໍ່ຄຳເຊໂປນແລ້ວເນາະ. ອັນນີ້ຈະເປັນເຂດບໍ່ຮ້າງ ຫຼືວ່າບໍ່ເກົ່າ ບໍ່ທີ່ວ່າເຂົາເຈົ້າຂຸດເອົາແຮ່ແລ້ວຫັ້ນນະ. ເດ ອັນຄືນ້ຳຂຽວໆນີ້ແມ່ນອັນເປັນບໍ່ເກົ່າ ບໍ່ທີ່ວ່າເປັນບໍ່ຮ້າງ ແລ້ວເຂົາຂຸດເອົາຄຳແລ້ວໆຊີ້ນະ ກໍຈະເປັນນ້ຳຍຶງສີຂຽວແບບນີ້ຫັ້ນນະ. ແລ້ວກະແຖວອັນພື້ນພູເຮົາເຫັນຂາວໆຫັ້ນຄືກັນເນາະ ຈະເປັນບໍ່ແທ່ງຄຳເນາະ ທີ່ວ່າເຂົາເຈົ້າຂຸດເອົາຄຳແລ້ວ. ອັນນີ້ເຂົາເຈົ້າເປັນບໍ່ເກົ່າແລ້ວ ເພາະວ່າຕອນນັ້ນເຂົາເຈົ້າເຮັດບໍ່ເປີດແບບນີ້ເນາະ ເປີດພື້ນພູຫັ້ນນະ ເປີດເປັນໜ່ວຍເປັນໜ່ວຍ ເພື່ອຈະເອົາແຮ່ທອງແຮ່ຄຳເນາະ ເພື່ອມາຜະລິດ. ຢູ່ບໍ່ຄຳເຊໂປນເຂົາຈະຜະລິດຢູ່ສອງຢ່າງ ກໍຄືທອງແດງກັບຄຳເນາະ ທີ່ເຂົາເຈົ້າຜະລິດນະ ຫຼາຍໆເດ້ ເພາະເຂົາຈະຜະລິດທຸກມື້ ໄດ້ທຸກມື້ເລີຍເນາະ. ເຂົາຈະມີໝໍ້ຕົ້ມທອງແດ່ ແລ້ວກໍໝໍ້ຕົ້ມຄຳແດ່ເນາະ. ບາງມື້ກໍໄດ້ຫຼາຍຮ້ອຍກິໂລເນາະ. ຄືອັນທອງນີ້ເປັນໂຕນເລີຍເນາະ ໄດ້ແຕ່ລະມື້ຫັ້ນນະ. ແຕ່ກ່ອນນະເພິ່ນກໍບອກແຫຼະ ແຕ່ວ່າທີ່ຈິງເຂົາເຈົ້າກໍແຈ້ງທຸກມື້ເນາະ ວ່າໄດ້ຄຳເທົ່າໃດ ໄດ້ທອງເທົ່າໃດແຕ່ລະມື້ຫັ້ນນະ ໃນອັນບໍລິສັດເນາະ. ໃນບໍລິສັດບໍ່ຄຳເຊໂປນ ຫຼາຍຄົນຖາມວ່າມີສະຫວັດດີການດີຫຍັງແດ່ ທີ່ວ່າພະນັກງານອັນມາເຮັດວຽກຢູ່ນີ້ເນາະ. ກໍຢາກບອກວ່າສະຫວັດດີການດີຫຼາຍຢ່າງເນາະ ມາຢູ່ນີ້ເນາະ. ໜຶ່ງ ຢູ່ນີ້ເພິ່ນຈະມີບ່ອນຜູ້ອັນເຮັດອາຫານໃຫ້ກິນ ຈະມີແຄມກິນອາຫານ ມີຫ້ອງອາຫານໃຫ້ກິນເນາະ ແບບບຸບເຟ ຕັກເອົາເອງກິນເອງເນາະ. ສອງແມ່ນ ສອງລະແມ່ນມີຜູ້ຊັກເຄື່ອງເສື້ອຜ້າອາພອນໃຫ້ ມີຜູ້ອະນາໄມຫ້ອງໃຫ້ເນາະ ແລ້ວກະມີຜູ້ຂັບລົດໃຫ້ໄປວຽກເນາະ. ເພາະວ່າຢູ່ໃນບໍ່ຄຳເຊໂປນຈະມີແຄມຢູ່ສອງແຄມເນາະ ກໍແຄມຜາດ່າງກັບແຄມຫີນສົ້ມເນາະ. ອັນທີ່ເຮົາເຫັນນ້ຳຂຽວໆນີ້ເນາະ ມັນເປັນເຂດອ່າງນ້ຳເສຍເນາະ. ເພິ່ນຈະຕໍ່ນ້ຳເສຍແຕ່ໂຮງງານພຸ້ນເນາະ ແລ້ວມາປະຢູ່ພີ້ ປະຢູ່ພີ້ແລ້ວກໍບຳບັດເນາະ ບຳບັດໃຫ້ເປັນນ້ຳສະອາດ 100% ແລ້ວຄ່ອຍສົ່ງຄືນສູ່ທຳມະຊາດເນາະ. ຢູ່ບໍ່ຄຳເຊໂປນນີ້ຍ້ອງເຂົາຢ່າງໜຶ່ງກໍຄື ແບບເຂົາບໍ່ເຮັດໃຫ້ສານເຄມີຮົ່ວໄຫຼລົງນ້ຳຮ່ອງຫ້ວຍຮ່ອງຂອງບຶງຂອງປະຊາຊົນນີ້ ແມ້ແຕ່ໜ້ອຍດຽວກໍບໍ່ມີເດ້. ເພາະເຂົາຈະໃສ່ໃຈທຸກລາຍລະອຽດເລີຍເນາະ. ອັນນີ້ຈະເປັນອ່າງນ້ຳເສຍເນາະ ທີ່ເຂົາເຈົ້າບຳບັດ, ແຕ່ວ່າອັນນີ້ຈະເປັນອ່າງເກົ່າແລ້ວເນາະ. ເຂົາເຈົ້າຈະເຮັດອ່າງໃໝ່ອີກອ່າງໜຶ່ງ, ແຕ່ວ່າຍົນບໍ່ໄດ້ຜ່ານທາງນັ້ນ. ຄືນ້ຳຂຽວໆກໍແມ່ນນ້ຳບຳບັດ ນ້ຳອ່າງນ້ຳເສຍເນາະ. ເຂົາເຈົ້າຈະບຳບັດໃຫ້ມັນດີ 100% ແລ້ວເນາະ ຄ່ອຍສົ່ງຄືນສູ່ທຳມະຊາດຄືນນ້ຳຫັ້ນນະ. ເຂົາບໍ່ເຮັດໃຫ້ພໍ່ແມ່ປະຊາຊົນແຖວນີ້ເດືອດຮ້ອນເດ້. ສຳລັບເຂດອັນສຳປະທານຢູ່ນີ້ ໜຶ່ງ ເຂົາເຈົ້າພັດທະນາຊຸມຊົນແດ່ເນາະ, ພັດທະນາຊຸມຊົນຫຼາຍໆດ້ານໃດ໋ ທີ່ເຂົາເຈົ້າມີສູນພັດທະນາຊຸມຊົນນະ ເມື່ອກ່ອນນະ ເຮັດໃຫ້ພໍ່ແມ່ປະຊາຊົນມີວຽກເຮັດງານທຳ ມີການປູກຝັງລ້ຽງສັດທີ່ຖືກຕ້ອງ. ແຕ່ສ່ວນຫຼາຍປະຊາຊົນຢູ່ນີ້ ທີ່ໄປສຳພາດເບິ່ງ ເຂົາບໍ່ຄ່ອຍເອົານຳນະ ບໍ່ເຂົ້າໃຈ ແບບເປັນນຳເຂົາເຈົ້າຢູ່ແບບພໍພຽງບໍ. ແລະ ອີກຢ່າງຢູ່ອັນເມືອງວິລະບູລີ ເຂົາມີຊົນເຜົ່າຜູ້ໄທກັບຊົນເຜົ່າບຣູເນາະ ເຂົາເອີ້ນລາວເທິງຫັ້ນນະ ທີ່ວ່າອັນອາໄສຢູ່ເຂດນີ້ເນາະ. ອັນນີ້ກໍຍົນລົດລະດັບຕ່ຳລົງ ຕ່ຳລົງ ເພື່ອຈະບິນລົງສູ່ສະໜາມບິນເຊໂປນແລ້ວເນາະທຸກຄົນເນາະ. ຍິນດີຕ້ອນຮັບສູ່ບໍ່ຄຳເຊໂປນເດີທຸກຄົນເດີ. ດຽວຈະຖ່າຍບັນຍາກາດລອບໆບໍ່ ຫຼືວ່າການເປັນຢູ່ຂອງພະນັກງານຢູ່ນີ້ ເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດເນາະ ຈະຖ່າຍໃຫ້ເບິ່ງອີກວັນໜຶ່ງ. ແຕ່ວ່າມື້ນີ້ກໍຖ່າຍການເດີນທາງແຕ່ນະຄອນຫຼວງວຽງຈັນມາບໍ່ຄຳເຊໂປນເນາະ ວ່າມັນຈະເປັນແນວໃດ ກໍຈະປະມານນີ້ເນາະທຸກຄົນເນາະ. ບັນຍາກາດຕອນນີ້ປະມານ 3 ໂມງປາຍເນາະ ເພາະວ່າໃຊ້ເວລາບິນຢູ່ພຸ້ນມາປະມານ 2 ໂມງເຄິ່ງເນາະ ແລ້ວກໍປະມານ 3 ໂມງເຄິ່ງ ເກືອບ 4 ໂມງຫຍັງເນາະ ທີ່ເຮົາຈະລົງສູ່ສະໜາມບິນບໍ່ຄຳເຊໂປນ. ອັນນີ້ຈະເປັນເຂດທີ່ວ່າບໍ່ຄຳເນາະ ແຖວນີ້ນີ້ຍັງ ທີ່ເຂົາເຈົ້າຍັງຂຸດເອົາຄຳຢູ່ເນາະ ແຖວນີ້ເນາະ ມັນໃກ້ໆກັບສະໜາມບິນເລີຍ. ນີ້ຍົນບິນຕ່ຳລົງ ຕ່ຳລົງລະ ເພື່ອຈະລົງສູ່ສະໜາມບິນວັດ ບໍ່ແມ່ນ ສະໜາມບິນບໍ່ຄຳເຊໂປນເນາະ. ຍິນດີຕ້ອນຮັບເດີທຸກຄົນເດີ ສູ່ສະໜາມບິນເນາະ. ສະໜາມບິນກໍຈະເປັນສະໜາມບິນນ້ອຍ ບໍ່ແມ່ນສະໜາມບິນໃຫຍ່ເນາະ ເພາະວ່າເຂົາເຈົ້າມີຍົນ ຫຼືວ່າເຮືອບິນສອງລຳທີ່ວ່າບິນປ່ຽນກັນໄປປ່ຽນກັນມາເນາະ. ຕອນນີ້ເຮົາກໍຮອດສະໜາມບິນເປັນທີ່ຮຽບຮ້ອຍລຽບຮ້ອຍແລ້ວ. ຍິນດີຕ້ອນຮັບທຸກຄົນ. ແຈຫ້ອງເປັນທີ່ຮຽບຮ້ອຍ. ໂອ້ຍ ຮອດແລ້ວ. ອໍ ເຂົາເຈົ້າຕິດອັນໝາກປຸມເປົ້າຈີນນີ້ເຕັມເລີຍແຖວນີ້. ຕົວນີ້ຈະເປັນເຂດທີ່ວ່າເຂົາເຈົ້າຮັບພະນັກງານໄປເຮັດວຽກເນາະ. ຍິນດີຕ້ອນຮັບເຂົ້າສູ່ແຄ້ມຫີນສົ້ມທຸກຄົນ. ຕອນນີ້ຮອດແລ້ວ ທີ່ພັກກໍຈະປະມານນີ້ເນາະ ຈະເປັນຕູ້ຄອນເທນເນີທີ່ແບບນອນ ແຕ່ວ່ານີ້ເພິ່ນຈະມີແອ ມີນ້ຳອຸ່ນໃຫ້ອາບເນາະ. ບັນຍາກາດ ແຕ່ວ່າຮູ້ສຶກວ່າຫິວເຂົ້າເວີຍ. ອາກາດວຽງຈັນກັບເຊໂປນຕ່າງກັນນະແທ້ວ່າ ມາຮອດກໍລົມແຮງ. ຕອນກ່ອນຍົນຊິລົງ ຕິງແທ້ຕິງວ່າ. ວິດີໂອນີ້ກໍຈົບລົງພຽງເທົ່ານີ້ເນາະ. ຂອບມົກຂອບໃຈທີ່ຮັບຊົມ. ອັນນີ້ກໍຈະເປັນທີ່ພັກ. ຂອບມົກຂອບໃຈທີ່ຮັບຊົມເດີ ເປັນກຳລັງໃຈໃຫ້ຕະຫຼອດມາເນາະ. ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່. ຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ. ດຽວຈະມາຖ່າຍໃຫ້ເບິ່ງວ່າ 1 ວັນຢູ່ບໍ່ຄຳເຊໂປນ ພະນັກງານເຂົາເຈົ້າເຮັດຫຍັງແດ່ ແລະ ລານ້ອຍເຮັດຫຍັງແດ່ເນາະ. ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່. ບາຍບາຍ.